ໂດຍ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກໝ່ອງທຸກບ່ອນ ມາພົບມາພໍ້ກັບຊ່ອງສາວນາງຄືເກົ່າຄືເຄີຍພີ່ນ້ອງ. ມື້ນີ້ເຂົ້າມາບຸກຕົ້ນລຳໄຍເຮືອນບ່າວໂຈໂຈ້ພີ່ນ້ອງເອີຍ. ປານນັ້ນໄປກະ ເຮົາຊິພາພີ່ນ້ອງໄປເບິ່ງກັນເລີຍພີ່ນ້ອງ. ເຮົາຊິໄປບຸກຕົ້ນໝາກລຳໄຍເຮືອນເພິ່ນພີ່ນ້ອງ. ຮອດແລ້ວພີ່ນ້ອງ ຕົ້ນໝາກລຳໄຍ ບ່າວມຸງເປັນຄົນປີນພີ່ນ້ອງເອີຍ. ລຳໄຍກໍຫຼົ່ນແທ້ ໂອ້ ມີຜູ້ເຈົ້າຫຼົ່ນ. ເອີ ສາວມາລ້ຽງງົວບໍ່? ພີ່ນ້ອງ ປີນສູງໆ. ຂຶ້ນເອົາໝາກລຳໄຍພີ່ນ້ອງ ຢູ່ເຮືອນບ່າວໂຈໂຈ້. ນີ້ ນີ້ທາງພີ້. ບ່າວມຸງເປັນຄົນປີນຂຶ້ນໄປເອົາຢູ່ຂ້າງບົນ ໄປເອົາຢູ່ເທິງຕົ້ນພີ່ນ້ອງ ປີນຕົ້ນໝາກລຳໄຍ. ມາຮອດແລ້ວພີ່ນ້ອງ ມາຮອດເຮືອນສາວຈ່ອຍແລ້ວພີ່ນ້ອງ ບັດນີ້. ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ນະພີ່ນ້ອງ. ມາຮອດແລ້ວພີ່ນ້ອງ ອຸ້ຍ ລອງຫ້ອງນ້ຳໃໝ່ ເພິ່ນລອງຫ້ອງນ້ຳໃໝ່ພີ່ນ້ອງເອີຍ. ປິດແລ້ວ ບໍ່ແລ້ວແວ່ນຫຍັງກະ ບໍ່ຂາວບໍ່? ນີ້ ອອກມາພີ້ກ່ອນເພິ່ນນະ ໄປດູຫາ. ໂອ້ ແມ່ ເຖົ້າແມ່ເພິ່ນກະລົງຢູ່ເຮືອນ ລົງມາ ເພິ່ນຊິລົງມາເອົາໝາກລຳໄຍມາຝາກ. ມາຫານາງ ອ້າວ ນີ້ ນີ້ກ້ອງນະ ແລ້ວເຂົາມາຝາກຈ້າ ຂອບຄຸນຫຼາຍໆນະ ແລ້ວເຂົາມາຝາກ ໄດ້ໝາກລຳໄຍມາຝາກເພິ່ນພີ່ນ້ອງເອີຍ. ແມ່ນ ມື້ເພິ່ນເຂົ້າໄປກິນໝູກະທະ ເພິ່ນວ່າຢາກກິນໝາກລຳໄຍ ກໍເລີຍເອົາມາຝາກເພິ່ນ. ຂອບຄຸນຄ່ະ ຕິດຕາມຊ່ອງ ຊ່ອງຫຍັງ? ສາວນາງ ສາວນາງຈ້າ ເດີ ຕິດຕາມເດີພີ່ນ້ອງເດີ. ຂອບຄຸນແຊບຈ້າ. ລອງຫ້ອງນ້ຳໃໝ່. ແມ່ນ ລອງຫ້ອງນ້ຳໃໝ່ ຊິໄດ້ຂາບມື້ແລງແລ້ວພີ່ນ້ອງ. ຊິໄດ້ຂາບມື້ແລງເພິ່ນວ່າ ແມ່ນ ພີ່ນ້ອງເອີຍ ຊິເຂົ້າລອງຫ້ອງນ້ຳໃໝ່ມື້ແລງ. ຈັ່ງໃດກະດີໃຈນຳເພິ່ນເນາະ ເພິ່ນໄດ້ຫ້ອງນ້ຳແລ້ວພີ່ນ້ອງເອີຍ. ແມ່ນ ມັນຍັງໃຫຍ່ກະກຳລັງສຸກ. ຫວານເດ້ ຫວານຢູ່ເດ້. ເຈົ້າ ແມ່ໃຫຍ່ນະ ໄປກິນເຖິງແລ້ວນະ ພໍເດືອນ. ຄົວເພິ່ນກະຍ້າຍມາຝັ່ງໃໝ່ ຝັ່ງໃໝ່ພີ່ນ້ອງເອີຍ. ສຳຫຼວດ ມາສຳຫຼວດກັນ ຫາກະມາມື້ແລກເດ້ນະ. ຝົນຟ້າຈ້າ. ໂອ້ ຝົນຟ້າແລ້ວເນາະ. ແມ່ນ ຝົນຟ້າຈ້າ. ເພິ່ນຍ້າຍຄົວ ແຕ່ກີ້ຄົວເພິ່ນຢູ່ຫວ່າງຫ້ອງນ້ຳແຫຼະເນາະ. ຄູເດ້ ເພິ່ນຍ້າຍມາທາງນີ້ບັດນີ້. ແມ່ນ ເວລາຄົນມາເພິ່ນກໍຊິສາດມັນແຫຼະ. ເອີ ສາດບໍ່? ບໍ່ມີຢູ່ແລ້ວ ບໍ່ມີຢູ່. ເອີ ເສຍເບິດ ແຕ່ກະເຕືອນ ຜະລິດເຕືອນ ເຮັດແບບນີ້ແຫຼະ. ເຮັດທາງນັ້ນແຫຼະວ່າມັນ ແຄ່ວັນມື້ອື່ນ. ຈັບຕົ້ນຢູ່ ເພິ່ນຊິອອກມາລອງລຳໄຍເດ້ພີ່ນ້ອງເອີຍ. ຫວານເນາະ ຫວານ ຫວານພີ່ນ້ອງ ຫວານແຮງ. ແຊບ ຫວານ. ແລ້ວຜູ້ເຖົ້າມັກກິນແບບນີ້ແຫຼະ ແບບກິນຫວານກິນຫຍັງໄປກະ ແມ່ນ ແລ້ວເຮົາຍັງມັກກິນນະ. ຫວານກິນກັບ ເຂົ້າ ລຸຍກັບຫຍັງກໍຍັງແລ້ວຢູ່ໃດ໋. ກໍກິນພໍດີ ເຮົາກໍ ທີ່ເຮົາກໍບໍ່ມັກນອນ ວ່ານັ້ນວ່າມັນກິນບໍ່ແລ້ວ. ເຮົາກໍປົນ ມັກ ກາຍແຕ່ລະເທື່ອນີ້ ຄັນເພິ່ນມີຜັກມີຫຍັງ ເພິ່ນກໍເອີ້ນນະໂລດລະພີ່ນ້ອງເອີຍ. ແມ່ສາວຈ້ອຍເພິ່ນເອີ້ນໃຫ້ຢຸດ ອັນເອົາຜັກຊະກ່ອນໂລດ ເອີ້ນຊະໂລດພີ່ນ້ອງເອີຍ. ຜັກບົ້ງ ກໍບໍ່ໄດ້ຄ່ອຍເຂົ້າມາບ້ານນີ້ແຫຼະ. ແມ່ນ. ມັນຢູ່ໄຮ່ຢູ່ນາ ນອນຢູ່ນາເນາະ ເຝົ້າງົວເຝົ້າຫຍັງຢູ່ນາ. ແມ່ນ ນອນນາ. ມານ້ອຍແລ້ວກໍມັນຫັນພຸ້ນແຫຼະ ມັນອັນນັ້ນພຸ້ນແຫຼະ ຈັ່ງຊິເອົາມາໃຫ້ວ່າ. ຊິມາຍັງຕານ. ແຕ່ວ່າທາງນັ້ນເຂົາເຈົ້າກໍເອົາເມືອໄປແລ້ວ ກໍເລີຍມັນຈັ່ງຊິໄດ້ກິນນົມແດ່. ກ່ອນລ້ຽງນະ ປ້າໂຕ ວ່າແມ່ເພິ່ນໃສ່ເສື້ອຫຼາຍໂຕຂະໜາດເລີຍແມ່ຜູ້. ສາມ ສາມ ໜາວບໍ່ ຫຼືຈັ່ງໃດ? ໄປໜາ. ໜາວກໍດີ. ໄປໜາ. ຢູ່ນຳເອື້ອຍ. ເຢັນເນາະ ມາເຮືອນ. ອາກາດເຢັນວ່ະ. ອາກາດດີວ່າມື້ນີ້. ໃສ່ຊຸດແອກະຍັງຝົນຟ້າ ອອກເບິດ ແອກເບິດ. ໜ້າບ້ານ. ໜ້າບ້ານເນາະ. ຫຼັງເສົາ. ແຕກແລ້ວເນາະ. ເລື່ອງມັນຄືເຂົາຕຳເດ້ ຊ່າງເຂົາຕຳ ຫົວເນາະ ຫົວເບິດ. ຫົວ ພໍມັນພໍເດ້ ມັນ ມັນບໍ່ມີຢູ່. ເວລາຝົນຕົກເນາະ ມັນກໍຫົວຄືກັນ ບໍ່ແບບວ່າສ້າງໃຫ້ພໍດີນະ. ມັນກໍຢູ່ໄປວ່າ ຝົນຕົກແຮງໆ ວາດປຽກເບິດ ຄັນຊາຊາ. ໂອ້ຍ ຢູ່ຖຽງນາຄືກັນ ຝົນຕົກອະ ມີຄວາມມ່ວນຢູ່ ຮຸບນັ້ນຮຸບນີ້ ພາເຂົ້າມາປຽກເບິດ ວ່າກອກກະເທີະໃຫ້ພາ. ຊິເອົາອອກໄວ້ນີ້ບໍ່ ອອກຂ້າງ ຕັນໄດ້ມັນໜັກແນ່ ຂອງໄດ້ພຸ້ນແຫຼະ. ມັນຊາເຂົ້າມາປຽກເບິດ ໂອ້ຍ. ພັດແຕ່ລະຂຶ້ນເຮືອນກໍມາແຕ່ພຸ້ນແຫຼະ ຫາກຊິມາອີກມື້ນີ້ເນາະ. ເຂົ້າວຽກງານເລີຍ. ນຳແມ່ນຳມັນ. ກະໂຫຼກກະປູແລ້ວຮຽບຮ້ອຍ. ເບິ່ງໄວ້ ເບິ່ງນະ ມັນຊິຄ້າງຄົງດີ. ມີຄົບ ມີຕູ້ເຢັນຮຽບຮ້ອຍ. ຮຽບຮ້ອຍຈ້າ. ເທຄານ ເພິ່ນຊິເທຄານທາງນີ້ ແລ້ວຊິເທພື້ນເລີຍບໍ່ນີ້? ເທພື້ນເລີຍ ກໍ່ເລີຍ. ເຈົ້າເກົ່າກໍພາຄືເກົ່າ ກໍດຽວນີ້ເຮັດໄປແລ້ວ ມີກໍບໍ່ມີ ມີກໍເຮັດໄປເລື້ອຍໆ ແລ້ວກໍເອົາ. ແລ້ວກໍເອົາ ພີ່ນ້ອງເອີຍເນາະ ເລັກໆນ້ອຍໆ ເພິ່ນສອນ ເຮັດໄປເທື່ອເລັກລະໜ້ອຍແລ້ວ. ເຮົາກໍບໍ່ມີເນາະ ເຮົາມີຢູ່ ກໍເຮັດສົມມຸດວ່າເອົາ ກໍຊິມາໜັກນັ້ນຄືກັນແລ້ວ. ນີ້ແຫຼະ ເດີນເທພື້ນກັນໄປ. ດີໃຈນຳນາງເນາະ ນາງຊິໄດ້ເທພື້ນແລ້ວພີ່ນ້ອງເອີຍ ຊິໄດ້ເທພື້ນ ແລ້ວກໍຝົນສາດເນາະ ເພິ່ນຊິເຮັດ ຄ່ອຍເຮັດໄປພີ່ນ້ອງເອີຍ. ນີ້ກໍ ຄ່ອຍເຮັດໄປ ເພາະວ່າຝົນມັນສາດ ໃນຍາມຝົນເດ້. ໂອ້ຍ ແຮງຂະໜາດນີ້ ລົມ ທັງລົມທັງຝົນປຽກເບິດ ກໍມີບໍ່ຢູ່ແຖວນີ້ ແຕ່ມັນເປັນດິນດານເດ້ ມັນເລິກ ເປັນສັນຍາ. ກໍແມ່ນເດ້ເນາະ ຍ່າງລື່ນເນາະ ເພາະວ່າມັນເປັນດິນດານເດ້ ດິນດານ. ຈັ່ງແບບນີ້ຄາຢູ່ດອກນີ້ ຄືນັ້ນ ຖ້າຍ່າງໄປມັນກໍຕິດເກີບພີ່ນ້ອງ ຕິດລອງເທົ້າ ໂອ້ຍ ລຳບາກ. ເຈົ້າຈະພາເຫັນມັນແລ້ວນະ. ຈັ່ງໃດພົນລິນນີ້ເນາະ. ຫຼາຍ ຖ້າບໍ່ກ່ອນກໍໄດ້ຜົດເຈືອໄປເບິດພຸ້ນ. ຝົນພາ ພາແຮງຂຶ້ນ ພາ ໂອ້ ຖ້າຝົນມາທາງນີ້ເປັນສາດຂອງມັນ. ເກັບບໍ່ໄດ້ທັນ. ໄປມາທາງນີ້ກໍເຂົ້າແລ້ວເນາະ ເຂົ້າມາທັງໝົດໄດ້ທຸກດ້ານເນາະ. ເຮັດບໍ່ແບບທຳຕົກທຳມະດາຄາແນ່ ທຳມະລົມຄາແນ່ ພໍຢູ່ໄດ້. ສາດທຳມະດານີ້ນະ ມັນອັນຕະລາຍ ບໍ່ໄຫວແລ້ວ. າງເປື້ອນແລ້ວເຂົາເຈົ້າບໍ່ຢາກເຂົ້າມາ ເຂົາເຈົ້າຢ້ານລົດຄາ. ອັນນັ້ນມັນຄາແລ້ວ ອັນນັ້ນເອົາສອງອັນຄາແລ້ວ ຄາສຸດໆ. ເບິ່ງແມ່ເພິ່ນສອນເນາະ ໂຊກໄປນະ ໄປລຳບາກໄປເອົາເດີ ໄປແລ້ວພີ່ນ້ອງເອີຍ ໄປຫຼິ້ນເຮືອນເອື້ອຍເພິ່ນວ່າ. ກະດຽວຮອດໄຮ່ນາ. ບໍ່ແລ້ວ ເຂົາບໍ່ຂາຍໃຫ້. ບໍ່ ຄັນຮອດໄຮ່ນານະ ເຮົາເຮັດກະເທີບລົງໄປອີກເນາະ ເຮັດຄົວນະ ງາມເດ້. ເຫັນເຂົາເຈົ້າຂາຍໃຫ້ນະ ພໍດີເຮັດຄົວເນາະ. ບັນຍາກາດດີຂະໜາດ. ເຢັນ ຖ້າແບບພາກັນນອນເນາະ ຢູ່ນອນກັນນອນເຢັນ ແລະ ມັນກໍໜ້າບ້ານໄປນຳແລ້ວ ບ້ານມັນຫຼາຍຢ່າງ. ຍັງຫຼາຍຢ່າງເລີຍເນາະ. ແມ່ນ ຄືມາລົມເຢັນຄັກໃນມື້ນີ້ນະ. ທາງສີເຮືອນຢູ່ນະ ແນ່ ຕານອນແລ້ວນີ້ເນາະ ໄປລ້ຽງງົວກໍຍັງຊຶ້ມໆແລ້ວນີ້. ແຕ່ ບຸນແມ່ ແຕ່ທາສີໃສ່ ຊິໃສ່ສີຫຍັງໃນເຮືອນ? ສີທາຄອມພື້ນສີແດງ ເປັນໄດ້ທາສີຊົມພູ. ອ້າວ ສີຊົມພູອີກແລ້ວພີ່ນ້ອງເອີຍ. ແມ່ ເຮົານັບເປັນສີຊົມພູເນາະ ເຮົາທາສີໃສ່ ຕາມຄຳເພິ່ນ ຕາມເພິ່ນຂໍມາ ທາສີເຮືອນເດີ ຊັ້ນ ຕິດແຕ່ງແນວເຮືອນ. ໃສ່ສີຊົມພູ ເຮືອນເພິ່ນກໍຊິໃສ່ສີຊົມພູເນາະ ຫ້ອງນ້ຳເພິ່ນກໍຊິໃສ່ສີຊົມພູພຸ້ນນະ. ມັນຊິເຂົ້າກັນເດ້ ແຕ່ເນາະ ຫ້ອງຫົວ ອັນນີ້ຄົນຕິດ ຊິລິໂຄນຕິດ ຫົວກັນນີ້ ໂອ້ຍ 10 ເຮົາມາສ້າງໂຮມຫົວ ມັນຢູ່ ປຽກເບິດ. ບໍ່ໄດ້ນອນນັ້ນ ຖູກາງຄືນ ຖູ ພາກັນຖູ ຖູເອົາຫົວເນາະ ຈົນຝົນຕົກເຊົ້າໄປຊັ້ນໄດ້ນອນໄດ້. ຫົວໄດ້ເຊັດໄດ້ຖູເລີຍ ໃສ່ກະເບື້ອງ ແຮງມື່ນ ບໍ່ ລື່ນ ມັນເປັນອຸດສາຫະໃຫ້ບໍ່ດີອັນນີ້. ຕົວຫົວເພິ່ນນີ້ນະ ຫົວນີ້ບໍ່ນີ້ນະ ຫົວ ຕົວຂັນ ຕົວຂັນຫ້ອງນອນ. ອໍ ຊິຂັນຫ້ອງນອນ. ສາລາ ຫ້ອງສາລານີ້ເປັນຄົວ ຄົວນີ້ຈະເອົາມາໄວ້ທາງນີ້ບໍ່? ທາງພີ້ກໍໄດ້ ທາງພີ້ກໍໄດ້ ຖ້າແຂກເຂົ້າມານະ ໄວ້ທາງນີ້ເນາະ. ແມ່ນ ໄປເຮັດປະຕູເດີ ໄປເຮັດຄົນພາຍ ເຮັດເພື່ອແຂກເພື່ອຄົນມາ. ແຜນການ ແຜນການວາງໄວ້ແລ້ວພີ່ນ້ອງເອີຍ. ແຜນການນະ ອັນນັ້ນເປັນຄວາມຈິງເນາະ. ເຮັດເຮືອນຄົວທາງນີ້ກໍເໝາະຢູ່ເດ້. ກໍເໝາະ ບັດນີ້ເຮັດເຮືອນ ພັກເບິ່ງຄືນີ້ຄົນເນາະ ຕ້ອງງ່າຍ ສອງຫ້ອງນ້ຳພໍດີ. ເອີ ສອງຫ້ອງພໍດີແລ້ວ. ຫ້ອງບັນໄດຮະ ນ້ຳມັກ ຫ້ອງບັນໄດ ເອີ ຫ້ອງນ້ຳຫວາ. ມາໄດ້ເຂົ້າມາພັກ ພັກດີໃຈເນາະ ໄດ້ເຂົ້າມາພັກ ຂອງຝາກໝາກລຳໄຍພີ່ນ້ອງເອີຍ. ແມ່ນ ດຽວຕິດຕາມຊ່ອງ ຕິດຕາມຊ່ອງສາວນາງເດີພີ່ນ້ອງ ສາວນາງຈ້າ ສາວນາງບ່າວມຸງນະ. ກົດໄລກົດແຊພີ່ນ້ອງ ລືມເຂົ້າໄປໃກ້ເດີ ລືມເຂົ້າໄປກົດກະດິ່ງພີ່ນ້ອງ. ສຳລັບຄລິບນີ້ສາວນາງຂໍກ່າວຄຳວ່າ ສະບາຍດີພີ່ນ້ອງ ຂໍຈົບຄລິບລົງພຽງເທົ່ານີ້ແຫຼະ. ໄປແລ້ວພີ່ນ້ອງ.